ຊ້ຕົວວັດໃນກະເພາະຊ່ວຍໄລ່ເລືອດ, ພາກສ່ວນຊ້າຍແມ່ນໃຊ້ລົມ. ມີຢາບວດແນວ, ຄຸນປະໂຫຍດໃຊ້ຂັບປັດສະວະ, ໃຊ້ປິ່ນປົວໜິ້ວໄຂ່ຫຼັງ, ພາກສ່ວນຊ້າຍແມ່ນໃບ. ອັນນີ້ໃບໜາດ ຫຼືວ່າໜາດຫຼວງ, ທ້ອງຖິ່ນເອີ້ນຢູ່ຈັນທະບູລີ ຫຼືວ່າຄຳໂພງໜາດຫຼວງ. ຄຸນປະໂຫຍດໃຊ້ແກ້ປວດກ້າມຊີ້ນ, ປວດເອັນ ແລະ ປວດກະດູກ, ຄໍອັກເສບ, ປວດເມື່ອຍຕາມຮ່າງກາຍ. ເຮົາໃຊ້ແບບຖາງໄຟ ແລ້ວກໍນວດໃສ່ບ່ອນໃດທີ່ວ່າຟົກຊ້ຳຊີ້. ອັນນີ້ແມ່ນມັນງົມ, ຕົ້ນມັນງົມ. ສັບພະຄຸນແມ່ນແກ້ໂລກຜິວໜັງ, ຕຸ່ມຜື່ນຄັນ, ແກ້ໄຂ້ຄັດລະດູ, ເປັນສ່ວນປະກອບຂອງຢາຂຽວ, ພາກສ່ວນຊ້າຍແມ່ນຮາກ, ເປືອກ, ໃບ. ອັນນີ້ແມ່ນຕົ້ນມະຂາມ. ສັບພະຄຸນແມ່ນບົ່ງອາການເກີດລູກ ແລ້ວກະເປັນຢາຂ້າສະໝານ, ພາກສ່ວນຊ້າຍແມ່ນໃບກັບເປືອກ. ໃບກັບເປືອກ. ອັນນີ້ແມ່ນຕົ້ນຍີ່ໂກ. ອັນນີ້ແມ່ນຕົ້ນຍີ່ໂກ ພາກສ່ວນຊ້າຍຈະໃບ ອັນປັບຈັງຫວະການເຕັ້ນຂອງຫົວໃຈກັບການແກ້ເຈັບ.